ພີ່ນ້ອງ ມາເບິ່ງແດ່ ແມ່ນຫຍັງເລີຍ ແມ່ນຫຍັງເລີຍນີ້ ເບິ່ງມະຂາມກັບດື່ມມືຂ້າພະເຈົ້າ ປູກໄປປູກມາ ບໍ່ຮູ້ວ່າມັນຊິເປັນມະຂາມເປມບໍ່ ມະຂາມໃຫຍ່ຫັ້ນນະພີ່ນ້ອງ ເບິ່ງຝັກມັນ ກັບດິ້ວມື ສັງເກດເບິ່ງ ໂອ້ຍ ໃຫຍ່ແທ້ໃຫຍ່ວ່າພີ່ນ້ອງ ແລ້ວກໍເປັນຫຼາຍເດ້ ເປັນຫວີເປັນຫວີຢູ່ພີ່ນ້ອງ ມະຂາມ ຂ້າພະເຈົ້າກໍຄິດວ່າເປັນມະຂາມສີທອງເນາະພີ່ນ້ອງເນາະ ແຕ່ອັນເພິ່ນບອກນີ້ມັນບໍ່ແມ່ນສີທອງພີ່ນ້ອງ ມັນຕະມຸຕະມິ ມັນຕຸ້ຍ ມັນໃຫຍ່ ມັນເປ້ນະພີ່ນ້ອງ ສີທອງມັນກໍຈະອອກກົມໆເນາະ ແຕ່ອັນນີ້ວ່າເປ້ນະພີ່ນ້ອງ ຫ້ອຍເປ້ໆນະພີ່ນ້ອງ ລໍຟັງເບິ່ງເດີພີ່ນ້ອງເດີ ວ່າເພິ່ນຊິເປັນຈັ່ງໃດ ຫັ້ນ ຫຼາຍ ຕົ້ນນີ້ເປັນແທ້ເປັນວ່າພີ່ນ້ອງເອີຍ ເບິ່ງໜ່ວຍມັນແມ່ພີ່ນ້ອງ ໜ່ວຍເປ້ໆຈັ່ງຊີ້ນະ ເບິ່ງດ້ວຍຕາເປົ່ານີ້ຊິຮູ້ວ່າເພິ່ນນີ້ໜ່ວຍເປ້ ບໍ່ແມ່ນວ່າໜ່ວຍ ພາພີ່ນ້ອງເບິ່ງກັນເດີ ໄດ້ກໍ ໂອ້ໂຫ ເປັນອັນ ເປັນເຄືອລົງມາເລີຍພີ່ນ້ອງ ໃຫ້ວ່າໃຫຍ່ ໃຫຍ່ແລ້ວກໍ ຊິວ່າຈັ່ງໃດ ໜ່ວຍເປ້ໆຫັ້ນນະພີ່ນ້ອງ ແບບວ່າໜ້າທີ່ມັນກໍຕ້ອງກົມນະພີ່ນ້ອງເນາະ ມັນບໍ່ກົມພີ່ນ້ອງ ມັນເປ້ເລັບເຊບ ເປັນເປ້ໆເຍີໆຫັ້ນນະພີ່ນ້ອງ ຝັກໄດ້ກໍວ່າຊັ້ນ ນີ້ ເປ້ໆໃຫຍ່ໆຈັ່ງຊີ້ນະພີ່ນ້ອງ ຂ້ອຍຄິດວ່າມັນຊິເປັນມະຂາມ ມະຂາມເຂົາເຈົ້າ ອັນ ຄວາມໝາຍວ່າ ເຂົາເຈົ້າເອົາໄປດອງຂາຍບໍ່ ຫຼືວ່າອີ່ຫຍັງຫັ້ນນະພີ່ນ້ອງເນາະ ມະຂາມເປ້ໆນີ້ນະ ຂ້ອຍເຫັນເຂົາເຈົ້າດອງມາແຕ່ເມືອງໄທຫັ້ນນະ ຝັກຊິເປ້ເຍີໆຈັ່ງຊີ້ນະ ຂ້ອຍເຫັນແຕ່ຢູ່ເມືອງໄທຫັ້ນນະເນາະ ເຂົາ ອັນ ເຂົາດອງບໍ່ ເຂົາເຮັດອີ່ຫຍັງມາ ໃສ່ຖົງມາແລ້ວນີ້ ລາຄາກໍແພງເດ້ ອ້າຍນີ້ກໍໄດ້ ເປັນຂວດ ເປັນຂວດຢູ່ ເປ້ໆເດ້ພີ່ນ້ອງ ງາມແທ້ງາມວ່າ.